ວ ເຮົາຂຶ້ນມາຢູ່ນີ້ ນີ້ເຫັນບໍ່ ບັນຍາກາດອົບອຸ່ນເໝືອນເດີມ. ນີ້ ບໍ່ມີໄຟຟ້າ ບໍ່ມີສັນຍານ ບໍ່ມີຫ້ອງນ້ຳ ບໍ່ມີນ້ຳປະປາ ບໍ່ມີຫຍັງເລີຍເນາະ. ໂອ້ ບັນຍາກາດສຸດຍອດເລີຍ. ຢູ່ບ່ອນມີໝອກຫຼາຍໆ ຈະມີໝູ່ບ້ານອີກບ້ານໜຶ່ງເດີ ບ້ານເອີລາ ເອີລາເກົ່າ ເອີລາເກົ່າ. ສະບາຍດີຕອນເຊົ້າ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ກັບມາພົບກັບໝູ່ບ້ານໂລກູ ເມືອງສິງ ຫຼວງນ້ຳທາເນາະ. ຖ້າໃຜເຄີຍເບິ່ງຄລິບຕອນປະມານ 2 ປີທີ່ແລ້ວ ເຮົາເຄີຍມາຢູ່ນີ້. ນີ້ເຫັນບໍ່ ບັນຍາກາດອົບອຸ່ນເໝືອນເດີມ. ນີ້ ບໍ່ມີໄຟຟ້າ ບໍ່ມີສັນຍານ ບໍ່ມີຫ້ອງນ້ຳ ບໍ່ມີນ້ຳປະປາ ບໍ່ມີຫຍັງເລີຍເນາະ. ຖືວ່າໂອເຄຢູ່ ຄືແຕ່ວ່າເຮົາໄດ້ຍ້ອນໄວເດັກຕອນເມື່ອ 10 ປີ 20 ປີທີ່ແລ້ວເນາະ ຍ້ອນຫຼັງ. ບັນຍາກາດໂຄດດີເລີຍ. ໄດ້ຍິນວ່າອີກປີໜ້າ ຫຼືວ່າປີນີ້ເນາະ ຄືວ່າກັນວ່າຊິຍ້າຍບ້ານໄປຢູ່ທາງຫຼົ່ມພຸ້ນ ໄປຢູ່ບ່ອນພຽງເນາະ. ອາດຈະ ຮູບທີ່ເຮົາຖ່າຍໄວ້ອາດຈະມີຄຸນຄ່າອີກ 10 20 ປີຂ້າງໜ້າເນາະ. ເວລາລູກຫຼານເຂົາຖາມວ່າ ເອົ້າ ບ້ານເກົ່າເປັນຈັ່ງໃດ ເຮົາກໍໄດ້ຖ່າຍໄວ້ໃຫ້ລູກຫຼານເຂົາໄດ້ເຫັນ. ນີ້ ບໍ່ມີເວລາໄດ້ໄປທ່ຽວຊົມໝູ່ບ້ານ ເພາະວ່າເຮົາເດີນທາງເນາະ ເຮົາຊິເດີນທາງໄປພະມ້ານະ. ອັນນີ້ຈະເປັນລະຫວ່າງທາງ ມື້ຄືນນີ້ນອນຢູ່ພີ້ ເນື່ອງຈາກວ່າລົດຈັກເພນີ້. ແຕ່ວ່າຢ່າງໜ້ອຍເຂົາກໍມີນ້ຳອັນນີ້ເດ້ ນ້ຳເຂົາໄປເອົາມາຈາກນ້ຳລິນ ໄປເອົາມາຈາກຍອດດອຍ. ຢູ່ພີ້ຖືວ່າ ໂອ້ ຄລາສສິກ ຄລາສສິກເນາະ ແບບບັນຍາກາດຍ້ອນຍຸກເມື່ອ 20 30 ປີ 20 ປີ 30 ປີທີ່ແລ້ວເນາະ. ຕອນເຮົາເກີດມາກໍເປັນແບບນີ້ນະ ແຕ່ວ່າທຸກມື້ນີ້ຢູ່ແຖວບ້ານມັນປ່ຽນໄປຫຼາຍແລ້ວ ສະໄຕການໃຊ້ຊີວິດຄືຄົນໃນເມືອງໝົດລະ. ເຮົາໄດ້ມາຢາມ ໄດ້ມາພັກຢູ່ເຮືອນຂອງໝູ່ສາວຄູເນາະ. ນີ້ຫຼັງນີ້ ເຮົາພັກກັນຢູ່ຫຼັງນີ້ ເປັນເຂົາເຄີຍຮຽນນຳກັນເບາະ ສະໄໝຮຽນຢູ່ຫຼວງນ້ຳທານະ ກໍເລີຍວ່າເຂົາຮູ້ຈັກກັນ ໂທຫາສາວຄູ ສາວຄູແນະນຳມາເລີຍມາພັກຢູ່ນີ້. ແຕ່ວ່າໄປກິນເຂົ້າຢູ່ພຸ້ນມື້ຄືນນີ້ເນາະ ຂ້າໄກ່ສູ່ກິນ. ຫຼັງນັ້ນເບາະ ເຮົາໄປກິນຂ້າໄກ່. ພໍດີເຈີນ້ອງສາວຜູ້ໜຶ່ງ ແລ້ວກໍເປັນພີ່ນ້ອງກັບເຂົາ ແນະນຳມາແລ້ວໄປກິນ. ໂອເຄທຸກຄົນ ອັນນີ້ຄືຖ່າຍບັນຍາກາດສັ້ນໆໃຫ້ທຸກຄົນໄດ້ເບິ່ງກັນ ເພາະວ່າບໍ່ຄ່ອຍມີເວລາໄດ້ຖ່າຍຄລິບແບບຈິງໆຈັງໆນະ ເດີນທາງມາວຽກໜ້ອຍໜຶ່ງເນາະ. ໂອເຄທຸກຄົນ. ບ້ານໂລກູ. ຕອນນີ້ເຮົາອອກຈາກໝູ່ບ້ານໂລກູໄປຍັງຊຽງແຂງເດີ. ຊຽງແຂງຈະເປັນບ້ານທີ່ຕິດຢູ່ຊາຍແດນລາວມຽນມາເນາະ ນ້ຳຂອງ ນ້ຳຂອງ. ປີກາຍປີກ່ອນເຄີຍມາແລ້ວເນາະ. ຕອນນີ້ເຮົາຊິເດີນທາງໄປພຸ້ນເນາະ. ດຽວຊິໃຫ້ພາເບິ່ງບັນຍາກາດ. ໂອ້ ເຫັນບໍ່ ໝອກ ໂອ້ ສຸດຍອດເລີຍ. ດຽວໃຫ້ຕາກ້ອງຖ່າຍ ຈັບດີໆ ຖ່າຍຈັ່ງນີ້. ໂອເຄ ນີ້ຄືບັນຍາກາດການເດີນທາງຕອນເຊົ້າໆ ຫຼັງຈາກກິນເຂົ້າເຊົ້າຢູ່ບ້ານໂລກູ ຢູ່ອັນເຮືອນຂອງອັນນັ້ນ ໝູ່ສາວຄູ ເປັນລຸ້ນອ້າຍເນາະ ລຸ້ນອ້າຍຂອງສາວຄູທີ່ເຄີຍຮຽນນຳກັນຫັ້ນນະ. ໂຊກດີສຸດ ເຫັນບໍ່ ໝອກນະ ເຕັກໜ້າຈໍມັນຊິຂຶ້ນ. ໂອ້ ບັນຍາກາດສຸດຍອດເລີຍ. ຢູ່ບ່ອນມີໝອກຫຼາຍໆ ຈະມີໝູ່ບ້ານອີກບ້ານໜຶ່ງເດີ ບ້ານເອີລາ ລາເກົ່າ ລາເກົ່າ. ຕອນນີ້ໝອກປົກຄຸມໝົດ. ໂອ້ ດຽວຊິຖ່າຍເສັ້ນທາງໃຫ້ທຸກຄົນໄດ້ເບິ່ງກັນ. 2 ປີທີ່ແລ້ວເນາະ ເຮົາເຄີຍມາ. ອັນນີ້ເຮົາກຳລັງສຶກສາເສັ້ນທາງຜະຈົນໄພ ສຳລັບສາຍລຸຍໆເນາະ ສາຍວິບາກເນາະ ສຸດຍອດ. ອອກແຕ່ເມືອງສິງມາພີ້ ຂ້າມໄປພະມ້າ. ດຽວເຮົາຊິເອົາລົດນີ້ຂ້າມໄປພະມ້າ ໃຊ້ເຮືອຂ້າມໄປເນາະ ແລ້ວຊິອອກໄປທາງສົບຫຼວຍ ເມືອງລອງ. ເດີນທາງຜະຈົນໄພ. ນີ້ໆ ທະເລໝອກ ພີ່ນ້ອງເອີຍ ສູງ ສຽວໄສ້ ສຽວໄສ້. ເບຣກກໍໝົດ. ທ້ອງຟ້າ. ງົວ ຄວາຍ ໂອ້ຍ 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 ຢ້ານລົດຈັກ ຢ້ານລົດຈັກ. ອັນນີ້ຈະເປັນເສັ້ນທາງນ້ອຍໆເນາະ ຈະເປັນເສັ້ນທາງທີ່ຊາວບ້ານເຂົາຂຸດກັນເອົານະ. ຢູ່ພີ້ມັນຫ່າງ ຄ່ອນຂ້າງຫ່າງຈາກຕົວເມືອງເນາະ. ສິ່ງອຸປະສັກທີ່ຈະພົບກໍຄື ເວລາເຈັບເປັນມາເນາະ ເວລາເຈັບເປັນແບບກະທັນຫັນສຸກເສີນ ໄປໂຮງໝໍບໍ່ທັນ ເພາະວ່າຄ່ອນຂ້າງໄກຈາກຕົວເມືອງຫຼາຍ 50-60 ຫຼັກ. ມາເຖາະ ມາເຖາະ. ນີ້ຄືເສັ້ນທາງທີ່ຊິໄປຍັງໝູ່ບ້ານຊຽງແຂງເນາະ. ຮອດບ້ານຊຽງແຂງແລ້ວກໍເຮົາຊິເຊົ່າເຮືອຂ້າມໄປຍັງເຂດພິເສດ ເຂດ 4 ຂອງພະມ້າເນາະ ເຂດປົກຄອງອັນພິເສດຕົວເອງຫັ້ນນະ ເມືອງລ້າ. ເຮົາຊິເຂົ້າໄປເມືອງຂັນ ເພາະວ່າມີພີ່ນ້ອງຂອງສາວຄູຢູ່ຫັ້ນເນາະ ເປັນນ້າບ່າວ ນ້າບ່າວນ້ອງຊາຍຂອງແມ່ເນາະ ຍັງຢູ່ຫັ້ນ ເວລາຊິຂ້າມໄປ. ອັນນີ້ເສັ້ນທາງໃນຊາວບ້ານເຂົາຂຸດກັນເອງ ພີ່ນ້ອງເອີຍ ບໍ່ມີລົດມາເນາະ ບໍ່ມີລົດແມັກໂຄ ບໍ່ມີລົດອັນນັ້ນມາ ເຫັນບໍ່? ຕອນນີ້ໝອກປົກຄຸມໝົດ ເສັ້ນທາງບໍ່ເຫັນ. ໂອ້ ຕອນນີ້ 8 ໂມງເຊົ້າ 8 ໂມງ 9 ໂມງກວ່າແລ້ວ ແຕ່ຍັງເຫັນໝອກປົກຄຸມ ເນື່ອງຈາກວ່າຈຸດທີ່ເຮົາກຳລັງໄປຢູ່ນີ້ມັນຈະເປັນພູສູງ. ໂອ້ ເສັ້ນທາງບໍ່ເຫັນ ພີ່ນ້ອງເອີຍ. ນີ້ ບໍ່ຮູ້ວ່າເຮົາໄປທາງໃດ ເຮົາໄປຍັງປະເທດເມືອງລ້າ ເຂດພິເສດເມືອງລ້າ. ນີ້ ໂອ້ ເປັນສວນຢາງພາລາຂອງຊາວບ້ານ. ເສັ້ນທາງນັ້ນກໍຈະເປັນເສັ້ນທາງອອກໄປຍັງພະມ້າ ເປັນທາງນ້ອຍ. ເວລາລົດມານີ້ບໍ່ມີບ່ອນຫຼີກ. ແຕ່ສ່ວນຫຼາຍກໍເສັ້ນທາງທີ່ເຂົາທ່ຽວນີ້ຈະເປັນຄົນພື້ນທີ່ນີ້ເນາະ, ຄົນບ່ອນອື່ນເຂົາບໍ່ຮູ້ເສັ້ນທາງ ເຂົາບໍ່ມາດອກ. ກແລ້ວພີ່ນ້ອງເອີຍ. ນີ້ຄືສະຖານທີ່ເກົ່າແກ່ເປັນ 400-500 ປີ. ລືມຊື່ແລ້ວ ລືມຊື່ຮ້ານແລ້ວ. ຢູ່ຊີ້ແຫຼະຄືຫົວ. ໃນສຸດສາລາໃຫຍ່ໆ ມາຂຶ້ນ.